ອຶບ ໂອ້ ໃສ ບໍ່ຫັກບໍ່? ອຶບ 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 ໄວ້ນີ້ກ່ອນເນາະ. ໂດຍ. ອຶບ ໂອ້ ຄຳແພງ ຫຼວງພະໄຊຍະຈັກ. ເອື້ອຍຄຳແພງ ຫຼວງພະໄຊຍະຈັກເດີ. ໂດຍ. ຊື່ເພິ່ນ ມີແຕ່ວ່າຢາກໃຫ້ເຈົ້າຂອບບຸນຂອບຄຸນທາງເອື້ອຍເພິ່ນແດ່ເດີ. ໂດຍ ອ່ະ ໂດຍ. ບໍ່ເປັນ ເວົ້າຂອບບຸນຂອບຄຸນເພິ່ນນັ້ນລະ. ຂອບຄຸນບໍ່ ຂອບຄຸນບໍ່ ຊື່ຫຍັງບໍ່ຮູ້. ໄອ້ເອື້ອຍຄຳແພງ ຫຼວງ ໂດຍ ພະໄຊຍະຈັກເນາະ. ຂອບຄຸນເດີ ເອື້ອຍຄຳແພງ ໄຊຍະຈັກ ຂອບຄຸນເດີ. ໂດຍ. ໃຫ້ຂ້ອຍເງິນ ໃຫ້ຂ້ອຍເຂົ້າ. ທັກທາຍກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງ. ຫຼັງຈາກທີ່ວ່າທາງບ່າວໄລໄດ້ເຂົ້າມາຫາທາງສາວເພັດເພິ່ນມື້ວານນີ້ເນາະພີ່ນ້ອງ ກະເພິ່ນບໍ່ຢູ່ເນາະ ແຕ່ວ່າທາງແມ່ເພິ່ນວ່າຂາດເຂົ້າຂາດນ້ຳເນາະພີ່ນ້ອງ. ບ່າວໄລກະທີແລກມີທາງເອື້ອຍເພິ່ນຝາກເງິນມາເນາະ 50 ດອນພີ່ນ້ອງເອີຍ ມາມອບໃຫ້ທາງສາວເພັດເພິ່ນພີ່ນ້ອງ. ແລະ ທາງເອື້ອຍເພິ່ນວ່າ ຄັນວ່າເພິ່ນຂາດເຂົ້າກໍຊື້ເຂົ້າໄປໃຫ້ເພິ່ນເນາະ. ທີແລກບ່າວໄລວ່າຊິມາມອບເປັນເງິນພີ່ນ້ອງ ແຕ່ວ່າກໍເລີຍຊື້ເຂົ້າມາໃຫ້ເພິ່ນສອບໜຶ່ງເນາະ ແລະ ທີ່ເຫຼືອບ່າວໄລກໍຊິມອບເປັນເງິນເນາະພີ່ນ້ອງເອີຍ. ເຂົ້ານີ້ແຫຼະສຳຄັນທີ່ສຸດພີ່ນ້ອງເອີຍ. ກໍເລີຍຊື້ເອົາເປັນເຂົ້າມາມອບໃຫ້ເພິ່ນພີ່ນ້ອງເອີຍ. ທີແລກວ່າເອື້ອຍເພິ່ນໃຫ້ເປັນເງິນ ນ້ອງເພິ່ນຢາກຊື້ຫຍັງກະມອບໃຫ້ເພິ່ນ ໃຫ້ເພິ່ນໄປຊື້ເນາະພີ່ນ້ອງເອີຍ. ແຕ່ກະບ່າວໄລກໍໂທໄປແຈ້ງທາງເອື້ອຍເພິ່ນວ່າເຂົ້າບໍ່ມີ ແລະ ທາງເອື້ອຍເພິ່ນກໍວ່າແລ້ວແຕ່ທາງນ້ອງຊິເຮັດເລີຍວ່າເນາະ. ກະທາງບ່າວໄລກໍຈັດແຈງມາໃຫ້ ຊື້ເປັນເຂົ້າເນາະ ທີ່ເຫຼືອກໍເປັນສ່ວນທີ່ເຫຼືອຈາກຊື້ເຂົ້າ ກໍຊິມອບເປັນເງິນໃຫ້ເພິ່ນເນາະ ພໍໄດ້ຊື້ເກືອ ປາແດກ ແປ້ງນົວຕໍ່ ພີ່ນ້ອງ. ເພິ່ນຊິຊື້ຫຍັງກະແລ້ວແຕ່ເພິ່ນເນາະພີ່ນ້ອງ. ເອົ້າ ມື້ນີ້ກະສາວເພັດເພິ່ນກະຢູ່ເຮືອນຢູ່ຊານເນາະພີ່ນ້ອງເອີຍ. ກະຊິເຂົ້າໄປຫາທາງສາວເພັດເພິ່ນກ່ອນພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງສາວເພັດເພິ່ນນຳກັນເລີຍເນາະພີ່ນ້ອງເອີຍ. ໄປ ໄປພີ່ນ້ອງເອີຍ. ໂທ້ ອ້າວ ສະບາຍດີເດີທາງສາວເພັດເນາະ. ໄປໃສມື້ວານນີ້? ໄປດອງ. ໄປດອງ. ມາແຕ່ດອງ. ເມືອແຕ່ດອງລະມາສະໝັກງານ. ເມືອແຕ່ດອງໄປສະໝັກງານ. ກໍເລີຍຄ່ຳເລີຍກັບ. ໄປດອງຢູ່ບ້ານໃດວານ? ບ້ານດົງນີ້. ຢູ່ບ້ານດົງ. ໂດຍ. ຄືແມ່ເຈົ້າວ່າຢູ່ເມືອງນອງຊະ? ບໍ່ ນີ້ບ້ານດົງນີ້. ອໍ ຢູ່ບ້ານດົງເນາະ. ສະໝັກງານຢູ່ໃສບັດນີ້? ຢູ່ເຊໂປນນະ. ໄດ້ບໍ່? ບໍ່ໄດ້. ບໍ່ໄດ້ຊ້ຳ. ໂດຍ. ທີແລກວ່າຢາກລົງໄປເຮັດຢູ່ສະຫວັນບໍ່? ຄືວ່າຢາກລົງໄປສະຫວັນວ່າ ແລ້ວແມ່ ໄດ້ຍິນແມ່ເຈົ້າວ່ານະ ແລະ ທາງແມ່ບໍ່ໃຫ້ລົງບໍ່? ກໍບໍ່ຮູ້ເພິ່ນລະ ກໍຈະລົງ ເງິນໃຊ້ນະ. ບໍ່ມີເງິນໃຊ້ເນາະ. ໂດຍ. ເຂົ້າກິນກໍບໍ່ມີ ຢູ່ ເຂົ້າກິນກໍບໍ່ມີ ຢູ່ເຮືອນຊື່ໆເນາະ. ໂດຍ. ຢູ່ໄປກະຢູ່ທີ່ຫາເງິນມັນກະຍາກພີ່ນ້ອງເອີຍ. ໂດຍ. ຍາມນີ້ແຮງແລ້ວແລ້ວຝົນຕົກເນາະ. ໂດຍ. ເຮັດຫຍັງກໍບໍ່ໄດ້ ມີແຕ່ໄປຫາໜໍ່ໄມ້ແລ້ວມາຂາຍ. ແມ່ເຂົາກໍໄປຄູ່ມື້ຄູ່ມື້ ບໍ່ເຫັນໄດ້ເລີຍ. ໄດ້ກໍພໍສ່ຳນັ້ນແຫຼະ ໄດ້ຢູ່ດອກມື້ສີ່ຊາຫ້າສິບ. ໄດ້ສ່ຳນັ້ນກໍບໍ່ພໍກິນ. ໂດຍ. ທີແລກວ່າຊິໄປເຮັດງານຢູ່ສະຫວັນຕິ ແລ້ວຍັງຊິໄປຢູ່ບໍ່ບັດນີ້? ຄັນໄດ້ງານກໍຈະໄປລະ ໝູ່ຊວນໄປ. ແຕ່ວ່າລົງໃນ ເຊໂປນນີ້ບໍ່ມີເນາະ? ບໍ່ມີ. ມາຫາແລ້ວ. ບໍ່ໄດ້ມີຄົນແບບ ຄົນທີ່ຮູ້ຈັກບໍ່ຊະ ຢູ່ເຊໂປນ? ໝູ່ ຈັກແຫຼະນາຍ ໝູ່ເພິ່ນນະ. ຄັນແບບວ່າເຮົາມີຄົນຮູ້ຈັກແຫຼະ ເຮົາໃຫ້ໝູ່ຖາມໃຫ້ຢູ່ຫັ້ນແຫຼະ ມີວຽກແລ້ວໃຫ້ໝູ່ຕິດຕໍ່ມາຫາຫັ້ນນະ. ກໍ ມັນຊິງ່າຍເນາະ. ມີລະຢູ່ສະຫວັນເນາະ. ບໍ່ ຢູ່ເຊໂປນນີ້ນະ. ຢູ່ເຊໂປນບໍ່ມີ. ບໍ່ມີ. ສ່ວນຫຼາຍຢູ່ສະຫວັນ ມີໝູ່ຢູ່ສະຫວັນເນາະ. ໂດຍ. ສະຫວັນເຊໂນນີ້ກໍໜ້າຊິມີຢູ່ວ່າງວຽກງານ. ລາວຕິດຕໍ່ໃຫ້ໄປເລື້ອຍໆນະ. ເຮັດວຽກເຮັດງານຫຍັງຊະ ຢູ່ບ້ານຊຸມື້ນີ້? ກໍເຮັດໄຮ່. ເຮັດໄຮ່. ໂດຍ. ຍາມໄຮ່. ຍາມໄຮ່ເນາະ. ໂດຍ. ຈັກໜ້ອຍ ມັນເປັນເດືອນແລ້ວກໍປູກເຂົ້າອີກ. ໂດຍ. ປູກເຂົ້າ. ໂດຍ ໂດຍ. ສອງໄຮ່ລະ. ເຂົ້າສອງໄຮ່. ໂດຍ. ຊ່ຳນີ້ແຫຼະໄຮ່ນະ. ເຕີບ ຊ່ຳເດີ່ນເຮືອນນີ້ບໍ່? ໂດຍ. ສອງ. ໂດຍ ເຂົ້າມາມື້ວານນີ້ບໍ່ພໍ. ມັນບໍ່ພໍດອກ. ສ່ວນຫຼາຍບໍ່ໄດ້ຢູ່ເນາະ. ໂດຍ. ສ່ວນຫຼາຍເພິ່ນບໍ່ຄ່ອຍຢູ່ເຮືອນພີ່ນ້ອງເອີຍ ໄປວຽກໄປງານ. ອ້າຍເຮົາກໍຮັບຈ້າງຄູ່ມື້. ອ້າຍເຈົ້ານະ? ໂດຍ. ກິນແຕ່ອ້າຍຂ້ອຍນີ້ລະ. ໄດ້ອາໄສແຕ່ນຳອ້າຍເນາະ. ໂດຍ. ຂ້ອຍກໍສະໝັກງານກໍບໍ່ມີ. ສະໝັກງານກໍບໍ່ໄດ້. ໂດຍ. ແຕ່ວ່າຊິລົງສະຫວັນນີ້ ທາງແມ່ເພິ່ນບໍ່ຢາກໃຫ້ລົງບໍ່? ບໍ່ຮູ້ ຂ້ອຍບໍ່ໄດ້ຖາມເພິ່ນ. ເອົ້າ ໄດ້ຍິນເພິ່ນເວົ້າວານນີ້ວ່າ ມັນໄກແລ້ວບໍ່ຢາກໃຫ້ໄປເພິ່ນວ່າ. ໂດຍ. ບໍ່ຢາກໃຫ້ລູກໄປເພິ່ນວ່າ. ຢາກໄປແຕ່ແມ່ນີ້ລະ. ບໍ່ໄປກໍບໍ່ໄດ້ແລ້ວເນາະ ບໍ່ມີເງິນມີຄຳພີ່ນ້ອງເອີຍ. ມັນບໍ່ໄດ້ດອກ. ໂດຍ. ເຂົ້າກິນກໍບໍ່ມີ. ເຂົ້າກິນກໍເບິດແລ້ວບໍ່ດຽວນີ້? ເບິດແລ້ວ. ມີແຕ່ອາໄສນຳອ້າຍ. ມີແຕ່ອາໄສນຳອ້າຍເນາະ. ໂດຍ. ໂດຍ ໂດຍ. ອ້າຍກໍບໍ່ໄດ້ຢູ່ເລີຍເຮືອນ ມີແຕ່ ມີແຕ່ໄປຕະຫຼອດ. ໂດຍ. ອາລົງຫຍັງ ອາລົງຢາງໂບ່ງ ອາລົງຢູ່ເຮືອນ ຢາງໂບ່ງ ໃນລົດ ລຳບາກແລ້ວເນາະ ຢູ່ ໂດຍ ພີ່ນ້ອງ ຫາເງິນຫາຄຳນຳກໍບໍ່ທັນ. ໄດ້ແຕ່ 300,000 ມັນບໍ່ພໍເນາະ ຊື້ເຂົ້າ. ໂອ້ ກະສອບລະ 600,000 ລະເຂົ້າກະ. ໂດຍ. ໂຕດີໆ ໂຕອັນນັ້ນນະກະສອບລະ 680,000 ເກືອບ 700,000 ແລ້ວນະພີ່ນ້ອງ. ເຮົາເປັນໜີ້ຫວຽດນະ ອ້າຍເຮົາເປັນໜີ້ຫວຽດ. ໂດຍ ໂດຍ. ຕິດໜີ້ຫວຽດເອົາເຂົ້າກະບາງເທື່ອກະ. ໂດຍ. ໄປຕິເອົາກິນຊຸມື້ນີ້ ສອງສາມມື້ເປັນເດືອນນະ. ນ້ຳຂ້ອຍກໍອອກແລ້ວ ນ້ຳ ນາງນ້ຳນະ ບໍ່ມີເງິນຈ່າຍ. ອໍ ອັນນ້ຳຊິໃຊ້ໃນນີ້ບໍ່? ໂດຍ. ອອກ ບໍ່ມີເງິນຈ່າຍ. ໂດຍ. ແລ້ວຊິໄປໃຊ້ຢູ່ໃສນ້ຳບັດນີ້? ເອົານ້ຳຫ້ວຍ. ນ້ຳຫ້ວຍ. ນ້ຳນີ້ນີ້? ໂດຍ. ໂອ້ ໄປຕັກນ້ຳຫ້ວຍ. ໂດຍ ດຽວວ່າເອົານ້ຳ ໄປຕັກນ້ຳ ແມ່ຂ້ອຍ ຕັກນ້ຳແມ່ຂ້ອຍນະ ແມ່ ນ້ຳຫຍັງກໍໄຟຟ້ານະ ເຂົາຈູດຢູ່. ນ້ຳໃນນີ້ບໍ່ໄດ້ໃຊ້ແລ້ວບັດນີ້? ບໍ່. ໄປອາບໄປຫຍັງກໍໄປຫ້ວຍພຸ້ນບັດນີ້. ໂດຍ. ເຮົາບໍ່ມີເງິນຈ່າຍຊ່ອຍເພິ່ນເນາະ. ໂດຍ. ແຕ່ວ່າເພິ່ນກໍໃຫ້ໃຊ້ຢູ່ ແຕ່ເຮົາກໍເກງໃຈເພິ່ນບໍ່? ໂດຍ. ມັນບໍ່ຕິດອກ ເປັນພີ່ນ້ອງກັນ. ໂດຍ. ເພິ່ນກໍໃຫ້ໃຊ້ ແລ້ວກໍ ແຕ່ວ່າເຮົານີ້ໄດ້ເກງໃຈເອງເນາະ. ໂດຍ. ບໍ່ມີ ບໍ່ມີເງິນຈ່າຍຊ່ອຍເພິ່ນ ພີ່ນ້ອງ. ຄ່າໄຟລະຍັງ ເຂົາເອົາລະໜັກ ເດືອນນີ້. ໂດຍ. ນ້ຳລະຄືກັນ. ຄ່ານ້ຳມື້ນັ້ນເພິ່ນເວົ້າວ່າຈັກແສນນະ? ໂດຍ. ເປັນແສນສອງແສນພຸ້ນບໍ່ມື້ນັ້ນ? ໂດຍ ສ່ຳນັ້ນ. ອໍ ຄ່ານ້ຳຍັງສະເລ່ຍເນາະ. ຄ່າໄຟ ຈັກເດືອນເພິ່ນມາເກັບເທື່ອໜຶ່ງ? ເກັບທຸກເດືອນບໍ່? ທຸກເດືອນນະ. ທຸກເດືອນເສຍເປັນແສນສອງແສນພຸ້ນ? ບໍ່ ເດືອນນີ້ກັບເດືອນໜ້າແຫຼະ ມັນເອົາໜັກ. ອໍ ວ່າມັນກໍຊິບໍ່ໂພດໂພດບໍ່? ໂອ້ໂຫ ເນາະ. ໂດຍ. ຈ່າຍຄ່າໄຟກະ ເດືອນນີ້ກະ 200,000 ແລ້ວກະເພິ່ນເສຍ 100,000 ຂ້ອຍ 100,000. ໂດຍ. ຄ່າໄຟ. ແລ້ວຂ້ອຍຈ່າຍນ້ຳອີກໄດ້ 100,000. ໂດຍ. ບັດນີ້ອ້າຍເຮົາວ່າ ອອກນ້ອງເອີຍ ນ້ຳນະ. ໂດຍ. ບໍ່ມີເງິນຈ່າຍ ວຽກແລ້ວກໍບໍ່ມີ ເຮັດແນວໃດຄູ່ມື້ນີ້. ອອກໄປຕັກນ້ຳຫ້ວຍມາໃຊ້ບັດນີ້. ໂດຍ. ແບບນ້ຳກິນເດ້ ເອົາຢູ່ໃສບັດນີ້? ນ້ຳກິນກໍຕັກຫ້ວຍ. ຕັກຢູ່ຫ້ວຍ. ໂດຍ. ໄກບໍ່? ນີ້ໄກ. ຢູ່ນີ້ບໍ່? ໂດຍ ນີ້ກໍຂີ່ລົດຈັກມາ. ຕັກກະຕຸກໃຫຍ່ກໍກິນ. ກະຕຸກບີບນະ. ລຳບາກ ເງິນບໍ່ມີຈ່າຍຄ່ານ້ຳເພິ່ນ. ໂດຍ. ຈົນບໍ່ໄດ້ໃຊ້ພີ່ນ້ອງເອີຍ. ທາງນ້ອງເພິ່ນກະນີ້ແຫຼະ ທຸກ ລຳບາກເດ້ ຄັນນ້ຳກະໄກ ຟືນໄຟກະອາໄສໝູ່ເນາະ. ໂດຍ. ໄຟນີ້ເຈົ້າຕໍ່ມາແຕ່ເຮືອນໃຜຊະ? ຕໍ່ແຕ່ເຮືອນຫຼັງພໍ່ສຸກນະ. ຕໍ່ມາແຕ່ພຸ້ນ ແລ້ວກະຄືເຈົ້ານີ້ຕ້ອງໄດ້ຈ່າຍໄຟຊ່ອຍເພິ່ນອີກ. ໂດຍ. ໂດຍ ຈ່າຍໄຟຊ່ອຍເພິ່ນອີກພີ່ນ້ອງ. ເຂົ້າກິນກໍຍັງບໍ່ມີ ມີ ເຂົ້າກິນກໍຍັງບໍ່ມີ. ໂດຍ. ຈະຫາວຽກຢູ່ໃສ? ບໍ່ມີເຮັດແບກນະ ຢາກເຮັດຢູ່ແຕ່ບໍ່ມີ. ເຮັດຢູ່ແຕ່ບໍ່ມີ. ໂດຍ. ຢາກໄປສະຫວັນກໍແມ່ໃຫ້ບໍ່ໃຫ້ໄປ. ໄປສະຫວັນແມ່ບໍ່ໃຫ້ໄປອີກ. ໂດຍ. ເພິ່ນເປັນຫ່ວງຫັ້ນແຫຼະ ເຮັດໄດ້ຊະ ບໍ່ຮູ້ ບໍ່ຢາກໃຫ້ລູກໄປໄກ. ເດືອນໜຶ່ງ ໝູ່ໂທນາຍເພິ່ນນະ ເດືອນໜຶ່ງ 3 ລ້ານ. ເດືອນໜຶ່ງ 3 ລ້ານ. ໂດຍ. ຂ້ອຍກໍຢາກໄປ ຢູ່ເຮືອນລ້າໆກໍບໍ່ມີເງິນໃຊ້ ເຂົ້າກິນກໍບໍ່ມີ. ໂດຍ. ເສື້ອຜ້າຊົງ ກະແປ້ງກະປອກກໍບໍ່ມີ. ໂດຍ. ສະບູໃຊ້ກໍບໍ່ມີ. ຢູ່ ມີແຕ່ຢູ່ເຮືອນ ແນວຊິໃຊ້ ຊິອາບນ້ຳກໍຍັງບໍ່ມີເນາະ. ໂດຍ. ສະບູສະບາງບໍ່ມີ. ເບິ່ງກະຕ່າກະໂຕະແລ້ວບໍ່ມີນະ ຈະຊື້ ເນາະ ກະຕ່າໃສ່ສະບູບໍ່? ໂດຍ. ຂາດເບິດ ຫັກເບິດແລ້ວເນາະ. ບໍ່ມີ ຈົນບໍ່ມີສະບູໃຊ້ລະ. ໂດຍ. ຫຍັງກໍບໍ່ມີ ຫຍັງກໍບໍ່ມີ. ຢາກໄຫ້ແຫຼະ. ຢາກໄຫ້. ຈັກຈະເຮັດແນວໃດ ໂອ້ຍ. ເອົາ ສູ້ໆເອົານັ້ນແຫຼະເນາະ. ໂດຍ. ຄວາມພະຍາຍາມຢູ່ ເມື່ອຍ ໝ່ອງໃດ ຄວາມສຳເລັດຢູ່ໝ່ອງນັ້ນແຫຼະ. ໂດຍ. ຄັນເຮົາສູ້ບໍ່ຖອຍກະສັກມື້ມັນກໍຕ້ອງມີ. ໂດຍ. ເຮັດ ເມື່ອຍຫາລະ ຢູ່ຫວຽດແລ້ວກໍໄປຫາແລ້ວ. ຢູ່ສະແດນນະໄປຫາແລ້ວງານ. ງານນະ. ໂດຍ. ໄປຫາແລ້ວແຕ່ບໍ່ມີ. ບໍ່ມີ. ຢູ່ບ້ານດົງກໍໄປຫາແລ້ວ. ຢູ່ເຊໂປນກໍໄປຫາແລ້ວ. ມີແຕ່ຢູ່ສະຫວັນນີ້ແຫຼະ. ຍັງເຫຼືອຢູ່ສະຫວັນກັບເຊໂນບັດນີ້ເນາະ. ໂດຍ. ຄັນໄດ້ກໍໄປທົ່ວທີບເອີຍ. ຄັນໄດ້ກໍໄປທົ່ວທີບ ວ່າແຕ່ມີງານໃຫ້ເຮັດເນາະ. ໂດຍ. ມີງານມີວຽກໃຫ້ເຮັດ ໄດ້ເງິນ ໂດຍ ມາຈຸນເຈືອຄອບຄົວ ພີ່ນ້ອງເອີຍ. ໂດຍ. ທາງນ້ອງເພິ່ນກໍພ້ອມທີ່ຊິເຮັດ ບໍ່ໄດ້ເລືອກງານເນາະ. ໂດຍ. ງານຫຍັງກໍເຮັດເນາະ. ເຮັດ. ມີແຕ່ລ້າງຖ້ວຍກໍເຮັດ. ໜັກເອົາເບົາ ເບົາສູ້ເນາະ. ໂດຍ. ໜັກເອົາເບົາສູ້ຢູ່ນ້ອງເພິ່ນກໍ ພີ່ນ້ອງເອີຍ. ຢາກໄປເຮັດງານເນາະ ເຂດເຊໂປນນີ້ບໍ່ມີບໍ່ເນາະ? ຜູ້ໃດທີ່ຕ້ອງການພະນັກງານ ພີ່ນ້ອງເອີຍ. ໂດຍ. ງານຫຍັງກໍໄດ້ເນາະ. ງານຫຍັງກໍໄດ້ ກໍໄປເບິດ. ໂດຍ ໂດຍ. ມີແຕ່ໄດ້ເງິນກໍພໍ. ມີແຕ່ ຄືທາງແມ່ເພິ່ນນີ້ບໍ່ຢາກໃຫ້ທາງລູກນີ້ໄປໄກ ພີ່ນ້ອງ. ຄັນຢູ່ເຂດເຊໂປນ ບ້ານດົງນີ້ ເພິ່ນວ່າຢາກໃຫ້ໄປຢູ່ ເພິ່ນນະ ເປັນຫ່ວງລູກ ຄິດຮອດລູກ. ບາງເທື່ອຢູ່ເຊໂປນນີ້ ເພິ່ນຍັງວ່າຂີ່ລົດລົງໄປຫາໄດ້ເນາະ. ໂດຍ. ໄປຢ້ຽມໄປຢາມໄດ້ ແບບຄືທາງສາວເພັດເພິ່ນກະຕອນແລງ ຫຼືວ່າຕອນນັ້ນກະສາມາດມາຫາໄດ້ເນາະ. ໂດຍ. ໄປຫາມາແວ່ງ່າຍ. ຄັນຊິໄປຮອດສະຫວັນນີ້ ໂອ້ ເພື່ອຊິໄດ້ມາກະຕ້ອງເປັນເດືອນສອງເດືອນພຸ້ນໃດ໋ ຈັ່ງໄດ້ມາຢ້ຽມເທື່ອໜຶ່ງເນາະ. ໂດຍ. ດົນຢູ່ເດ້ພີ່ນ້ອງ. ຄັນໄດ້ງານກໍຝາກໃຫ້ແມ່ເງິນ ກໍໃຫ້ແມ່ຊື້ເຂົ້າ ແນວນັ້ນ ຂ້ອຍຢາກໃຫ້. ໂດຍ. ແຕ່ແມ່ບໍ່ໃຫ້ໄປ. ໂດຍ. ແຕ່ແມ່ເພິ່ນບໍ່ໃຫ້ໄປເນາະ. ໂດຍ. ເຮັດໄດ້ຊະ ບໍ່ຢາກໃຫ້ລູກໄປໄກ ບໍ່ຢາກໃຫ້ໄປຈາກນີ້ແຫຼະ ຢ້ານ ໂດຍ ໄດ້ຍິນທາງແມ່ຕູ້ເພິ່ນເວົ້າວານນີ້ນະ ເພິ່ນວ່າບໍ່ຢາກໃຫ້ໄປ ລູກກະບໍ່ເຄີຍໄປໄກ ລະເປັນຫ່ວງວ່າ ໂດຍ ຢ້ານລູກບໍ່ເປັນປາກເປັນເວົ້າວ່າ ໂດຍ ແຕ່ວ່າຄັນເຮົາໄປ ອອກໄປນອກ ກະເຮົາກະໄປຫາປະສົບການກະດີອີກແບບເນາະ ເຮົາຊິໄດ້ຮູ້ໂລກພາຍນອກວ່າເພິ່ນ ໂດຍ ເຮັດຈັ່ງໃດ ກິນຢູ່ຈັ່ງໃດ ພີ່ນ້ອງ. ຄັນເຮົາຢູ່ແຕ່ໝ່ອງເກົ່າກະ ຊີວິດເຮົາກະຊິເດີມໆ ວົກວົນໄປວົນມາຢູ່ນີ້ແຫຼະ. ຄັນເຮົາອອກໄປຂ້າງນອກກະ ເຮົາກະຊິໄດ້ຮູ້ໂລກພາຍນອກ ຮັບຮູ້ສິ່ງໃໝ່ໆເນາະ ວ່າມັນເປັນແນວໃດ. ຍັງບໍ່ເຄີຍໄປເຮັດງານຢູ່ໃສບໍ່ອາຈານ? ບໍ່ເຄີຍ. ບໍ່ເຄີຍ. ໂດຍ. ຢູ່ບ້ານດົງນີ້ກໍຍັງບໍ່ເຄີຍບໍ່? ບໍ່ເຄີຍ ມີແຕ່ສະໝັກ. ສະໝັກແລ້ວເພິ່ນບໍ່ເອົາ. ໂດຍ. ແຕ່ວ່າງານໄມ້ບິກແຖວນີ້ນີ້ເຄີຍໄປຢູ່ເນາະ? ເຄີຍໄປຢູ່ບໍ່ ປູກມັນໄມ້ບິກອີ່ຫຍັງ? ຕະກີ້ກໍຂ້ອຍຢູ່ບ້ານສະມູນກໍເຄີຍ. ໂອ້ ໄມ້ບິກນີ້ງານໜັກເດ້ພີ່ນ້ອງ. ໂດຍ ໜັກ. ເຄີຍຕາກແດດແດ່ ແບບ ບໍ່ໜັກ ບໍ່ຊ່ຳໃດດອກ. ເຮັດໄດ້ຢູ່ບໍ່ ແບບວ່າຂາຍເສື້ອຜົງເສື້ອຜ້າ ຂາຍອີ່ຫຍັງຕາມຕະຫຼາດ ເຮັດໄດ້ຢູ່ບໍ່? ຈັກແຫຼະ. ຂ້ອຍ ເຄີຍ ຍັງບໍ່ເຄີຍເນາະ? ບໍ່ເຄີຍ ຂ້ອຍສະໝັກແລ້ວມາ ເພິ່ນບໍ່ເອົາ. ເພິ່ນບໍ່ເອົາ. ໂດຍ. ແຕ່ເພິ່ນເອົາກໍຂ້ອຍກໍຮຽນເອົາແຫຼະ. ເວົ້າຂໍໂທດນຳ ເຈົ້າເປັນໜັງສືຢູ່ບໍ່? ບໍ່ເປັນ. ບໍ່ເປັນ. ໂດຍ. ແຕ່ວ່າກະເລື່ອງເງິນເລື່ອງຫຍັງນີ້ຮູ້ຢູ່ເນາະ? ໂດຍ. ຮູ້ແຕ່ເລັກໆນ້ອຍໆ. ໂດຍ. ຫຼາຍບໍ່ຮູ້ດອກ. ບໍ່ ເຈົ້າບໍ່ໄດ້ຮຽນເລີຍບໍ່? ບໍ່ ບໍ່ໄດ້ຮຽນ ຢູ່ແຕ່ບ້ານສະມູນ. ແຕ່ພໍ່ແມ່ຂ້ອຍ ພໍ່ຂ້ອຍຍັງຢູ່ ແຕ່ນ້ອຍໆຂ້ອຍເອົານ້ອງ ພໍ່ແມ່ເຮັດໄຮ່. ໂດຍ. ແຕ່ຕົນເປັນສາວຕົນໃຫຍ່ແຫຼະ ບໍ່ໄດ້ຮຽນເລີຍ. ຄັນມີສອງຢ່າງໃຫ້ເລືອກ ລະຫວ່າງເຂົ້າກັບເງິນນີ້ ເຈົ້າຊິເລືອກຫຍັງ? ເລືອກເຂົ້າ. ເລືອກເຂົ້າເນາະ. ໂດຍ. ໂດຍ. ໄດ້ເງິນກໍຍັງ ຍັງຊື້ເຂົ້າຄືເກົ່າເນາະ. ໂດຍ. ດີແລ້ວຊະ. ມື້ນີ້ຂ້ອຍມີມາໃຫ້ເຈົ້າຢູ່ມື້ນີ້. ໂດຍ. ໜຶ່ງກະສອບ. ໂດຍ. ດຽວຈັ່ງໄປເອົາເນາະ. ໂດຍ. ຄືຊິໄດ້ກິນດົນເຕີບຢູ່ດອກພີ່ນ້ອງເອີຍ. ໂດຍ. ມື້ວານນີ້ເຂົ້າມາຫາຢູ່ແຕ່ບໍ່ພໍ້. ໂດຍ. ທັງແມ່ເພິ່ນໄດ້ບອກເຈົ້າໄວ້ຢູ່ບໍ່ວ່າໃຫ້ຢູ່? ແມ່ເຂົາບອກວ່າຢູ່ເຮືອນເດີມື້ນີ້ ແຕ່ຂ້ອຍຢາກໄປ. ເຈົ້ານະຢາກໄປແລ້ວເນາະ. ໂດຍ. ບໍ່ຢາກຢູ່ແລ້ວ. ບໍ່ຢູ່ແລ້ວ. ຢາກໄປຫາສະໝັກງານນີ້ບໍ່? ໂດຍ. ເນາະ. ກໍຢາກໄປ. ໃຜລະພາໄປ? ໝູ່. ໝູ່. ສາວນ້ອຍ. ກໍໄປຫາໝູ່. ໂດຍ. ໄປເລື້ອຍໆ. ໂດຍ. ເນາະ ພໍດີມີທາງເອື້ອຍເພິ່ນຝາກເງິນມາໃຫ້ເນາະ ຝາກເງິນມາໃຫ້ບ່າວໄລ 50 ດອນພີ່ນ້ອງ. ທີແລກວ່າຊິເອົາເປັນເງິນມາມອບໃຫ້. ໂອ້ຍ ແບັດກະເບິດບາດ ແບັດກະເບິດ. ທີແລກວ່າຊິເອົາເປັນເງິນມາມອບໃຫ້ ແຕ່ວ່າໄດ້ຍິນທາງແມ່ເຈົ້າເວົ້າວ່າມື້ວານນີ້ວ່າເຂົ້າກະບໍ່ມີເນາະ. ໂດຍ. ກະເລີຍ ທາງບ່າວໄລກະເລີຍຕັດສິນໃຈວ່າຊື້ເອົາເປັນເຂົ້າມາມອບໃຫ້ເພິ່ນ. ໂດຍ. ພີ່ນ້ອງ ຊື້ເອົາເປັນເຂົ້າມາມອບໃຫ້ເພິ່ນ ແລະເງິນສ່ວນທີ່ເຫຼືອ ເຫຼືອສ່ຳໃດ ແລະບ່າວໄລກະຊິມອບເປັນເງິນໃຫ້ເພິ່ນພີ່ນ້ອງ. ເຫຼືອຢູ່ປະມານ 3 ແສນ 4 ແສນນີ້ແຫຼະພີ່ນ້ອງ. ດຽວຊິມອບເປັນເງິນໃຫ້ ເຫຼືອຈາກຊື້ເຂົ້າຫັ້ນແຫຼະ. ໂດຍ ເງິນ 1 ລ້ານ. ໂດຍ. ແລະຊິມອບເປັນເງິນໃຫ້ ເອື້ອຍເພິ່ນເຫັນເພິ່ນອີ່ໂຕນສົງສານເພິ່ນນະ. ໂດຍ ກໍເລີຍຢາກຊ່ອຍເນາະ ຢາກຊ່ວຍຢາກຊ່ອຍ ພໍໄດ້ມີເງິນມີຄຳຊື້ເກືອ ໝາກພິກ ແປ້ງນົວເພິ່ນນະ. ໂດຍ ເອື້ອຍເພິ່ນກໍເປັນຄົນລາວຄືກັນນີ້ແຫຼະ. ໂດຍ ແຕ່ວ່າເພິ່ນຢູ່ຕ່າງປະເທດ. ໂດຍ. ໂອ້ຍ ຕົກເລີຍ. ດຽວຈັ່ງຊິບອກຊື່ເນາະ ດຽວຈັ່ງຊິບອກຊື່ແຫຼະ ໃຫ້ທາງເຈົ້າຂອບບຸນຂອບຄຸນເພິ່ນ. ເອົາ ສະປະ ດຽວໄປເອົາເຂົ້າກັນ. ໂດຍ ດຽວໄປເອົາເຂົ້າກ່ອນ ໄປ. ໂອ້ ຢູ່ທ້າຍລົດ ໄປ ຫາຢືມໄມ້ກັນສັ່ນກ່ອນພີ່ນ້ອງເອີຍ ໄມ້ກັນສັ່ນແບັດເບິດລະ ສາກໄວ້ຢູ່ຄາວດຽວກໍເບິດ. ອ່ະ ມາ ອ່ະ ຈັບກ້ອງໃຫ້ແດ່ ຊິແບກເຂົ້າໃຫ້. ເຂົ້າສານໜຶ່ງກະສອບພີ່ນ້ອງ. ໂອ້ ບໍ່ໄດ້ແບກແຕ່ດົນແລ້ວເດ້ນີ້ ຊິໄດ້ຢູ່ບໍ່ນີ້ເນາະ? ອຶບ ໄດ້ແລ້ວ ໄປ ເຫັນຢູ່ບໍ່? ເຫັນຢູ່. ໃສ ເບິ່ງກ້ອງໃຫ້ແດ່ໄດ໋. ມືກ້ອງ ມືກ້ອງໃໝ່ພີ່ນ້ອງເອີຍ. ໂດຍ. ໂອ້ ຂຶ້ນໄດ້ບໍ່ນີ້? ຈັກແຫຼະ. ຮະ? ໂອ້ໂຫ. ອຶບ ອຶບ ໂອ້ ໃສ ບໍ່ຫັກບໍ່? ອຶບ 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 ໄວ້ນີ້ກ່ອນເນາະ. ໂດຍ. ອຶບ ໂອ້ ໂອ້ ອ່ະ ເຫັນມາພີ້ກໍໄດ້. ໄປ ເອົາເນາະ ຮ້ອນ ເມື່ອຍຫຼາຍເຕີບ. ເອົາ 50 ໂລ ພີ່ນ້ອງເອີຍ. ມາມື້ວານນີ້ເຫັນທາງແມ່ເພິ່ນຈົ່ມວ່າບໍ່ມີເຂົ້າກິນເນາະ ເຂົ້າກໍເບິດແລ້ວ ຊື້ເຂົ້າໂລກິນ ໄປເຊັນບຽດໄວ້ແມ່ນບໍ່? ເຊັນບຽດໄວ້ ໄດ້ຈ່າຍເພິ່ນໄປນຳແດ່ລະບໍ່? ຍັງ ຍັງ. ໂດຍ. ຍັງບໍ່ທັນຈ່າຍເນາະ. ໂດຍ. ອັນນີ້ກໍເປັນເງິນທາງເອື້ອຍເພິ່ນເນາະ ຝາກມາໃຫ້ ໃຫ້ບ່າວໄລເປັນສະພານບຸນໃຫ້ 50 ລອນ ພີ່ນ້ອງເອີຍ. ໃຫ້ ທີແລກທາງເອື້ອຍເພິ່ນວ່າໃຫ້ມາມອບເປັນເງິນ ພີ່ນ້ອງເອີຍ. ແຕ່ວ່າບ່າວໄລເຫັນແລ້ວ ແມ່ເພິ່ນວ່າບໍ່ມີເຂົ້າ ພີ່ນ້ອງເອີຍ. ເຖິງຊິມາມອບເປັນເງິນ ທາງນ້ອງເພິ່ນກະຊິເອົາໄປຊື້ເຂົ້າຄືເກົ່າ ພີ່ນ້ອງ. ບ່າວໄລກໍເລີຍຊື້ເປັນເຂົ້າມາໃຫ້ເລີຍເນາະ ເງິນ 1 ລ້ານກັບ 50 ພັນ ກະຊື້ເຂົ້າສານໄປ 6 ແສນ ກະຍັງເຫຼືອຢູ່ ຍັງເຫຼືອຢູ່ 4 ແສນກັບ 50 ພັນເນາະ ພີ່ນ້ອງເອີຍ. ດຽວຊິມອບເປັນເງິນ ດຽວຊິມອບເປັນເງິນໃຫ້ທາງນ້ອງເພິ່ນ ພີ່ນ້ອງເອີຍ. ສ່ວນທີ່ເຫຼືອເນາະ ມີຢູ່ບໍ່ເນາະ ເບິດແລ້ວຈ້ະ. 4 ແສນກັບ 50 ພັນ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ພີ່ນ້ອງ ກັບຫົວກັບຫາງຢູ່. ນີ້ເດີ ສາວເພັດເດີ ເງິນ 450,000 ເນາະ. ໂດຍ. ທີ່ເຫຼືອຈາກຊື້ເຂົ້າຫັ້ນລະ ກໍເລີຍມອບເປັນເງິນໃຫ້ພີ່ນ້ອງ ສ່ວນ ໂດຍ ທີ່ເຫຼືອເນາະ. ໂດຍ ມີແຕ່ວ່າຢາກໃຫ້ທາງເຈົ້າຝາກຂອບບຸນຂອບຄຸນທາງເອື້ອຍເພິ່ນແດ່ເດີ. ໂດຍ. ດຽວເບິ່ງກ່ອນພີ່ນ້ອງ ຈຳຊື່ເອື້ອຍເພິ່ນບໍ່ໄດ້ ຊື່ ຄຳແພງ ຫຼວງປະໄຊຍະຈັກ. ເອື້ອຍຄຳແພງ ຫຼວງພະໄຊຍະຈັກເດີ. ໂດຍ. ຊື່ເພິ່ນ ມີແຕ່ວ່າຢາກໃຫ້ເຈົ້າຂອບບຸນຂອບຄຸນທາງເອື້ອຍເພິ່ນແດ່ເດີ. ໂດຍ ໂດຍ. ບໍ່ເປັນ. ເວົ້າຂອບບຸນຂອບຄຸນເພິ່ນນັ້ນລະ. ຂອບຄຸນບໍ່ ຂອບຄຸນບໍ່ ຊື່ຫຍັງບໍ່ຮູ້. ໄອ້ເອື້ອຍຄຳແພງ ຫຼວງ ໂດຍ ພະໄຊຍະຈັກເນາະ. ຂອບຄຸນເດີ ເອື້ອຍຄຳແພງ ໄຊຍະຈັກ ຂອບຄຸນເດີ. ໂດຍ. ໃຫ້ຂ້ອຍເງິນ ໃຫ້ຂ້ອຍເຂົ້າ ບໍ່ໄດ້ບໍ່ເປັນ. ໂດຍ ກໍເນາະ. ໂດຍ. ຂໍໃຫ້ຢູ່ດີມີແຮງແຫຼະເນາະ. ຂໍໃຫ້ຢູ່ດີມີແຮງ. ໂດຍ. ໄປ ໂດຍ ເອົາເນາະ ໄດ້ສ່ຳນີ້ກໍດີແລ້ວ. ໂດຍ ສາທຸເນາະ. ສາທຸ. ໂອເຄຊະເນາະພີ່ນ້ອງ ທາງບ່າວໄລກໍໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງເອື້ອຍ ໂດຍ ຄຳແພງເນາະ ຫຼວງ ໂດຍ ພະໄຊຍະຈັກ ກໍຕ້ອງຂອບບຸນຂອບຄຸນທາງເອື້ອຍຫຼາຍໆເດີເນາະ ໂດຍ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ ກໍຕ້ອງ ໂດຍ ຂອບບຸນຂອບຄຸນ ຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງ ກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເນາະ ຕະຫຼອດປີ ແລະ ຕະຫຼອດໄປ. ເງິນທີ່ເອື້ອຍໃຫ້ມາໃຫ້ທາງສາວເພັດເນາະ ກໍຂໍໃຫ້ກັບສູ່ຄືນເອື້ອຍເປັນຮ້ອຍເທົ່າພັນເທົ່າເດີເນາະ. ສາທຸ. ໂອເຄຊະເນາະ ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກະລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ. ໄປ.